ເຊົ້າ ສະບາຍດີພໍ່ແມ່ພີ່ນ້ອງ ມາພົບພໍ້ກັບບ່າວຈິວຄືເກົ່າ. ມື້ນີ້ແມ່ນເຮົາມາຕໍ່ມື້ທີສອງພີ່ນ້ອງ. ມື້ນີ້ເຮົາມາທີມງານເຮົາເບິດສາມຄົນ ມີນ້ອງ ສະບາຍດີ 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 ມາກັບຫົວໜ້າໃຫຍ່ ສອງໃຫຍ່ ແນະນຳ. ມື້ນີ້ເຮົາມາງານບຸນພີ່ນ້ອງ ບຸນ ບໍ່ແມ່ນບຸນດອກ ງານດອງ ງານດອງຂອງພີ່ນ້ອງຊົນເຜົ່າຕາໂອ້ຍ. ໂດຍ ມື້ນີ້ຫັ້ນມາແລ້ວ ເຂົາໄປເຮັດກ່ອນແລ້ວ ແຕ່ເຮົາເລີກລາ ເຮົາກໍມາບໍ່ທັນ ຈັກນະ. ບ່າວຈິວກໍຢູ່ພື້ນທີ່ນີ້ ແຕ່ວ່າມາບໍ່ທັນ ເພາະວ່າ ຢູ່ບ້ານນີ້ເນາະ. ໂດຍ ເພາະວ່າແຂກມາເຮືອນແລ້ວ ເຮັດຢູ່ເຮັດກິນໃນເຮືອນ ແລ້ວກໍມາພີ້ແລ້ວ ເຂົາກໍມັດແຂນຮຽບຮ້ອຍແລ້ວ ມາບໍ່ທັນແລ້ວ. ອໍ ບໍ່ທັນ ບໍ່ເປັນຫຍັງ ບໍ່ເປັນຫຍັງ. ແລ້ວກໍ ເອົາ ຖືວ່າເອົາເປັນບັນຍາກາດອ້ອມງານກໍແລ້ວກັນ. ໂດຍ ມາເບິ່ງບັນຍາກາດຕໍ່ໄປພີ່ນ້ອງ. ເອົາ ໄປເບິ່ງ. ສາມຄັນລົດໃຫຍ່ ລົດຈັກຕ່າງຫາກ ໂທ້ ຫຼາຍອີ່ຫຼີ. ເຄີຍມາຮອດແລ້ວພີ່ນ້ອງ ບ້ານອັນໃດກໍ ບ້ານຕຳຫຼວງ ບ້ານຕຳຫຼວງ. ປ້າ ມາຫຼາຍ ລົດສອງຄັນເຕັມເລີຍພີ່ນ້ອງ. ໂອ້ ມີລົດຈັກແດ່ ພວກມາຂີ່ລົດຈັກແດ່ ແລ້ວກະລົດຄັນໃຫຍ່ສອງຄັນ. ເບິ່ງເດີ. ສະແດງວ່າມື້ອື່ນຕ້ອງມາຖ່າຍໃໝ່ອີກບໍ່ຈັກຄລິບໜຶ່ງ. ຮີດຊົນເຜົ່າພີ່ນ້ອງ ເຄີຍມາຮອດແລ້ວ ເພິ່ນເອົານ້ຳເອົາຫຍັງມາຮັບແຂກກິນ ຫຼັງຈາກເວົ້າກັນຮຽບຮ້ອຍເນາະ ເປັນປະເພນີຂອງຊົນເຜົ່າແບບນີ້ ກໍເລີຍເວົ້າເລື່ອງການສິນສອດ ແລ້ວກໍຄືກັນ ແລ້ວຈຶ່ງເຂົ້າມາຜ່ານ. ອັນນີ້ເປັນຮີດ 12 ຄອງ 14 ຂະໜອດ ຄົນຜູ້ໃຫຍ່ຜູ້ເຖົ້າຜູ້ແກ່ຜູ້ເວົ້າກັນເລື່ອງການສິນສອດ ແລະເອົາຖ້ວຍນີ້ມາແບ່ງ ເອົາຖ້ວຍນີ້ມາແບ່ງເນາະ ເປັນຄົນລາວເຖົ້າແກ່. ຕອນນີ້ແມ່ນ ເຈົ້າ ຕອນນີ້ແມ່ນສຳລັບເຈົ້າສາວ ຕອນນີ້ແມ່ນສຳລັບອັນເຖົ້າແກ່ ເຈົ້າສາວກັບເຈົ້າບ່າວເວົ້າກັນພີ່ນ້ອງ ເວົ້າເລື່ອງສິນສອດ ສິ່ງທີ່ຄ້າງເທົ່າໃດ ຍັງບໍ່ໄດ້ເທົ່າໃດ ໄດ້ເວົ້າກັນ. ຫຼັງຈາກເວົ້າກັນຮຽບຮ້ອຍແລ້ວ ເຂົາເຈົ້າແຫ່ເຄີຍມາເຂົ້າພາມພີ່ນ້ອງ ພາມກໍຢູ່ເບື້ອງນັ້ນ ໂອ້ ຢູ່ເບື້ອງນັ້ນພີ່ນ້ອງ. ຕອນນີ້ເຂົາເຈົ້າຍັງລົມກັນເວົ້າກັນເລື່ອງການສິນສອດ ທັງເຈົ້າສາວ ແລະ ເຈົ້າບ່າວ ມີແຕ່ຄົນລາວເຖົ້າແກ່ ທັງຄະນະອຳນາດການປົກຄອງບ້ານມາເວົ້າກັນພີ່ນ້ອງ. ຄ່າສິນສອດພີ່ນ້ອງ ເປັນໝໍ້ ແລ້ວກໍເປັນກະໂຕະ ໝໍ້ສອງອັນ ແລະກະໂຕະອັນໜຶ່ງພີ່ນ້ອງ. ຄ່າສິນສອດ ເປັນເອົາໄປຈຳຢູ່ເທິງເຮືອນນະພີ່ນ້ອງ. ຕ້ອນຮັບເຄີຍພີ່ນ້ອງ ມີຜູ້ຕີກອງເນາະ ກອງກັບກອງ ເຄີຍກຳລັງເຂົ້າມາ ດຽວນີ້ເຂົ້າມາ. ນີ້ເລີຍ ແຫ່ເຄີຍຂອງຊົນນະບົດພີ່ນ້ອງ ປະມານນີ້. ນີ້ລະເຈົ້າສາວພີ່ນ້ອງ ຍ່າງໄປກ່ອນ. ຫຼາຍເລີຍພີ່ນ້ອງ ຈັກຊິຢູ່ໄດ້ຫຼືບໍ່ ຢ້ານຈົນເຫຼືອພາມພີ່ນ້ອງ. ເອົາຊີ້ນໝູມາຕ້ອນ. ເຕີອຸ່ນ. ຫຼາຍ. ອອງກະເປົາ ຄືຊິໜັກ. ຫຼິ້ນໝາກກະລັອກ. ແຖວເຂດນອກ ເຂດຊົນນະບົດນີ້ ສ່ວນຫຼາຍແມ່ນເຂົາເຈົ້າອັນຊິສັ່ນໝາກກະລັອກແນວນີ້ນະ ກິນອັນກຸ້ງເຕົ້າປູປາຈັ່ງຊີ້ຫັ້ນນະ. ຫົວໜ້າ ເດັກນ້ອຍ ເອົາ ຄືມີຄົນລົງເງິນ ໄດ້ຖ່າຍຫົວໜ້າ. ມີກອງ ມີ ມັນບໍ່ໄດ້ເດ້ ລູກສາວກໍເອົາຜົວ ລູກສາວເອົາຜົວວ່າຄັນບໍ່ຈັບຕົວນີ້ກໍບໍ່ຂຶ້ນເຮືອນ ກະລັບເອົາຜົວ. ແຕ່ງລາບຊາປາອົ່ວ ແລ້ວເຂົາຈ້ຳຮີບ ເອົາແບ້ ແລ້ວກໍເອົາຫົວມັນ ແລ້ວກໍເອົາຂາມັນ. ອັນນີ້ກໍມາຊອຍຄຳຄູນເດີ. ໂດຍ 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 ໂດຍ. ຄັນບໍ່ເຮັດ ລູກສາວ ຄັນບໍ່ເຮັດ ເພິ່ນເຈັບບໍ່ໄດ້ ບໍ່ໃຫ້ລາວເດີ. ຄືບໍ່ຄຽດ ຄັນເຮັດແບບນີ້ຂຶ້ນໄດ້ແລ້ວ. ອັນນີ້ແບ້ບໍ່? ແບ້ ງົວ ງົວ ງົວຕົວນີ້. ອັນນີ້ນະ ໃຊ້ສຳລັບຫຍັງ? ອັນນີ້ຮະ ເວລາເຂົາຈ້ຳແລ້ວເຂົາຕີເອົາ ອັນນີ້ໄດ້ ກັບກອງຕົວນັ້ນເຫັນບໍ່? ເຂົາຈັບໄດ້ບໍ່? ໄດ້. ໄດ້ ບໍ່ເປັນຫຍັງດອກ ຈັບ. ອັນນີ້ຄອງເນາະ ແມ່ນບໍ່? ແມ່ນ. ອັນນີ້ ຜູ້ໜຶ່ງຕີກອງຕົວນັ້ນນະ. ອໍ ຜູ້ໜຶ່ງຕີກອງນີ້. ແມ່ນ. ກອງອັນນັ້ນກອງ ນີ້ເພິ່ນເນາະ. ນີ້ກໍກອງຄືກັນ ເອີ້ນ ກອງປະໂນະ. ກອງປະໂນະ ທຸກ ຂ້າວຕີຫັ້ນ ທຸກ. ອັນນີ້ກໍຍັງມີທີ່ມັນຈະໄປຕ້ອງ ອັນນີ້ລຳ ຄົນອື່ນຕິດຕໍ່ບໍ່ໄດ້ເລີຍ ມີຜູ້ດຽວຕິດຕໍ່. ໂຄງກະລຳ ກາຍ ຈັບໄດ້ຢູ່ ແຕ່ວ່າເຮົາບໍ່ໄປເດ້ ເອົາໄມ້ໂດນຈົດ ເອົາໄມ້ສີກ ສີກ. ຄົນອື່ນຈັບບໍ່ໄດ້ ຄະລຳມັນ ຄົນອື່ນໄປຈັບ ເທກະຈາ. ໄດ້ມາເພາະວ່າເຂົາເຈົ້າ ເຂົາເຈົ້າ ເຂົາເຈົ້ານະ ພວກກໍເກັບເປັນພີອາຊີບຄົນເຖົ້າ ອັນນີ້ກໍເຊີນໃຫ້ເປັນພີ. ເພິ່ນກຳລັງກິນເຂົ້າ. ດະ ញ៉າຕະບຶນຄົວລະ ញ៉າຈ້າບໍ່ເກົ່າບໍ່? ຈ້າ ຈ້າ. ໂອ້ຍ ສຽງຕູ້ດັງ ເວົ້າຫຍັງບໍ່ໄດ້ຍິນເລີຍ. ມັນເປັນເຂັມຫ້ວຍດອກໃບອັນນີ້ ໃບຕອງ. ເປັນຈັ່ງໃດເມນູ? ອໍ ກໍແນວໂຄເລີຍ ແຊບ. ທຳມະດາຢູ່ບໍ່? ຮູ້ຈັກບໍ່ ບາຈ່າງ? ຮະ? ບາຈ່າງ. ແບບນີ້ບາຈ່າງ. ບາຈ່າງອາຫານຈີນນະ. ແກະເບິ່ງມັນເປັນແບບໃດ ເຮົາກໍບໍ່ຮູ້ວ່າຈັກເປັນໃບມັນເປັນ ແຕ່ແຖວຄົນນັ້ນ ແຖວເຮົາກໍເຂົາເອົາໃບອັນນີ້ແຫຼະເປັນ ຍາມບຸນຍາມສິນຫຍັງກໍເອົາອັນເປັນອັນນີ້ ໃບອັນນີ້ແຫຼະໄປເຮັດ. ອໍ ເພິ່ນຫໍ່ເຂົ້າຊື່ ໆ ເຂົ້າສານແລ້ວເຂົາກໍມາຕົ້ມແບບນີ້. ແມ່ນ ເຂົ້າຕົ້ມ. ບໍ່ໄດ້ແມ່ນຈະເປັນເຄັມ. ເຈົ້າ ນອນຫາກະຕື່ນພີ່ນ້ອງ ລືມວ່ານອນແລ້ວກໍລືມປິດຊ່ອງປິດຄລິບເລີຍພີ່ນ້ອງ. ເຈົ້າ ສຳລັບຫຼັງຈາກສາວຂັດກັບຜູ້ບ້ານດອງເມືອບ້ານແລ້ວກໍເຮົາກໍນອນເລີຍ ເພາະເມື່ອຄືນນີ້ເຮົານອນດຶກແຮງພີ່ນ້ອງ ນອນດຶກຈົນຮອດ 2-3 ໂມງ ກໍເລີຍຢາກນອນແຮງ. ຫຼັງຈາກສາວຂັດເມືອບ້ານແລ້ວກໍນອນ ແລ້ວກໍລືມປິດຊ່ອງປິດຄລິບເລີຍ. ເຈົ້າ ຂໍຝາກໄວ້ ຄລິບນີ້ແມ່ນຝາກໄວ້ສ່ຳນີ້ພີ່ນ້ອງ. ຂໍໃຫ້ກົດໄລກົດແຊກົດຕິດຕາມ ກະລຸນາກົດຕິດຕາມຫຼາຍໆພີ່ນ້ອງ ເບິດສູ່ຄູ່ສູ່ຄົນ ຈະໄດ້ພົບຄລິບອີກຕໍ່ໄປພີ່ນ້ອງ. ສຳລັບຄລິບນີ້ຈະໄດ້ສິ້ນສຸດລົງພີ່ນ້ອງ ຂໍຂອບໃຈ.